ເຜີຍແຜ່ເນື້ອໃນສັນຍາວ່າດ້ວຍການສຳຫຼວດແຮ່ບາດິດ ແລະ ແຮ່ກວກຊິດເມືອງຜົ້ງສາລີ. ກອງປະຊຸມເຜີຍແຜ່ເນື້ອໃນສັນຍາວ່າດ້ວຍການສຳຫຼວດແຮ່ບາດິດ ແລະ ແຮ່ກວກຊິດໃນເນື້ອທີ່ 49.90 ກິໂລຕາແມັດ ຢູ່ບ້ານບາການ້ອຍ ເມືອງຜົ້ງສາລີ ແຂວງຜົ້ງສາລີ ຂອງບໍລິສັດ ສີລາມະນີ ຈຳກັດ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 27 ພຶດສະພາ 2025 ນີ້ ນະທີ່ຫ້ອງປະຊຸມຂອງພະແນກພະລັງງານ ແລະ ບໍ່ແຮ່ແຂວງຜົ້ງສາລີ ໂດຍການເຂົ້າຮ່ວມເປັນປະທານຂອງທ່ານ ພອນໄຊ ສີສົມບັດ ຮອງຫົວໜ້າພະແນກພະລັງງານ ແລະ ບໍ່ແຮ່ແຂວງ, ມີທ່ານ ອະນຸພາບ ສຸຈັນ ຮອງເຈົ້າເມືອງ ຜູ້ຊີ້ນຳວຽກງານເສດຖະກິດຂັ້ນເມືອງຜົ້ງສາລີ, ເຂົ້າຮ່ວມມີບັນດາທ່ານຮອງຫົວໜ້າພະແນກການທີ່ກ່ຽວຂ້ອງ, ມີຫົວໜ້າຫ້ອງການພະລັງງານ ແລະ ບໍ່ແຮ່ເມືອງຜົ້ງສາລີ, ເມືອງບຸນໃຕ້, ຜູ້ຕາງໜ້າຈາກ ປກສ ປກສ, ຫົວໜ້າກຸ່ມ, ເລຂາພັກບ້ານ, ມີຜູ້ຕາງໜ້າບໍລິສັດ ຕະຫຼອດຮອດພາກສ່ວນທີ່ກ່ຽວຂ້ອງຂັ້ນເມືອງ ແລະ ຂັ້ນແຂວງເຂົ້າຮ່ວມ. ໃນກອງປະຊຸມ, ຄະນະຈັດຕັ້ງພິທີໄດ້ສະເໜີຈຸດປະສົງ, ຈາກນັ້ນທ່ານ ພອນໄຊ ສີສົມບັດ ຮອງຫົວໜ້າພະແນກພະລັງງານ ແລະ ບໍ່ແຮ່ແຂວງຜົ້ງສາລີ ໄດ້ມີຄຳເຫັນ ແລະ ກ່າວເປີດກອງປະຊຸມຢ່າງເປັນທາງການ. ໃນກອງປະຊຸມ, ຜູ້ເຂົ້າຮ່ວມໄດ້ຮັບຟັງການລາຍງານຫຍໍ້ສະພາບລວມຂອງບໍລິສັດ, ພ້ອມດ້ວຍທ່ານ ທອງແກ້ວ ຫຼ້າຈອມສີ ຫົວໜ້າຂະແໜງທໍລະນີສາດ ແລະ ແຮ່ທາດ ພະແນກພະລັງງານ ແລະ ບໍ່ແຮ່ແຂວງ ໄດ້ເຜີຍແຜ່ເນື້ອໃນສັນຍາຂອງບໍລິສັດ ສີລາມະນີ ຈຳກັດ ວ່າດ້ວຍການສຳຫຼວດແຮ່ບາດິດ ແລະ ແຮ່ກວກຊິດ ຢູ່ເຂດບ້ານບາການ້ອຍ ເມືອງຜົ້ງສາລີ ລະຫວ່າງລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກັບບໍລິສັດ ສີລາມະນີ ຈຳກັດ ເປັນຕົ້ນແມ່ນນິຍາມການແຕ່ງຕັ້ງ ແລະ ໜ້າທີ່ຮັບຜິດຊອບຂອງບໍລິສັດ, ເປົ້າໝາຍ ແລະ ຈຸດປະສົງຂອງສັນຍາ, ວິທີການດຳເນີນງານ, ເຂດເນື້ອທີ່ສຳປະທານ, ການລາຍງານ ແລະ ການຮັກສາຄວາມລັບ, ໄລຍະການສຳຫຼວດ, ໄລຍະການສ້າງບົດບັນທຶກຄວາມເປັນໄປໄດ້ທາງດ້ານເສດຖະກິດ, ເຕັກນິກ ແລະ ບົດລາຍງານການປະເມີນຜົນກະທົບຕໍ່ສິ່ງແວດລ້ອມ, ການອຳນວຍຄວາມສະດວກໃນການນຳເຂົ້າ ແລະ ສົ່ງອອກ, ພາສີອາກອນ ແລະ ພັນທະຕ່າງໆ ທາງດ້ານການເງິນຂອງບໍລິສັດ, ການບັນທຶກການບັນຊີ, ການກວດກາ ແລະ ແຜນການດຳເນີນງານ, ບັນຊີເງິນຝາກທະນາຄານ ແລະ ທຸລະກຳທາງການເງິນ, ຄະນະກຳມະການຮ່ວມ ເພື່ອຕິດຕາມກວດກາການວ່າຈ້າງ ແລະ ການຝຶກອົບຮົມແຮງງານ, ຂໍ້ກຳນົດສິດຂອງສອງຝ່າຍ, ເຫດສຸດວິໄສ, ການປົກປ້ອງ, ການແກ້ໄຂຂໍ້ຂັດແຍ່ງ, ຄວາມສອດຄ່ອງຂອງສັນຍາ, ການສິ້ນສຸດ ແລະ ການຍົກເລີກສັນຍາ, ການຮ່ວມມືຂອງສອງຝ່າຍ, ການຄຸ້ມຄອງ ແລະ ການບູລະນະຟື້ນຟູສິ່ງແວດລ້ອມທີ່ໄດ້ຮັບຜົນກະທົບຈາກການດຳເນີນການສຳຫຼວດ, ບັນຫາຂໍ້ກຳນົດອື່ນໆ, ການມອບໝາຍ, ອະນຸສັນຍາ ແລະ ກົດໝາຍຄຸ້ມຄອງ. ໃນກອງປະຊຸມ, ປະທານກອງປະຊຸມຍັງໄດ້ມີຄຳຖາມເຈາະຈີ້ມຕື່ມ ເພື່ອໃຫ້ຜູ້ເຂົ້າຮ່ວມໄດ້ມີຄຳເຫັນແລກປ່ຽນເຊິ່ງກັນແລະກັນ. ຈາກນັ້ນຜູ້ເຂົ້າຮ່ວມກໍໄດ້ຜັດປ່ຽນການປະກອບຄຳຄິດຄຳເຫັນຢ່າງກົງໄປກົງມາ. ທັງນີ້ກໍເພື່ອເຮັດໃຫ້ການດຳເນີນການສຳຫຼວດແຮ່ທາດຢູ່ເຂດເນື້ອທີ່ສຳປະທານ ເພື່ອໃຫ້ຮູ້ປະລິມານສະສົມຂອງແຫຼ່ງແຮ່ທາດ ແລະ ສຶກສາຄວາມເປັນໄປໄດ້ທາງດ້ານເສດຖະກິດ, ເຕັກນິກຂອງໂຄງການ ໂດຍສອດຄ່ອງກັບສັນຍາຕາມກົດໝາຍ ແລະ ລະບຽບການຂອງ ສປປ ລາວ.